ພີ່ນ້ອງເນາະ ເປີດຄລິບເປີດພາບມາ ພໍ້ກັນຄືເກົ່າພີ່ນ້ອງເອີຍ ກໍມານັ່ງກິນເຂົ້າຄືເກົ່າພີ່ນ້ອງເນາະ. ກ່ອນອື່ນ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວພີ່ນ້ອງ ມາກິນເຂົ້ານຳກັນພີ່ນ້ອງເອີຍເນາະ. ຫຼັງຈາກທີ່ເລີກວຽກເລີກງານມາ ມາພີ່ນ້ອງເນາະ ແຈ່ວ ແລ້ວກະມີທອດຊີ້ນພີ່ນ້ອງ ແລ້ວກະມີເຂົ້າໜຽວນຳພີ່ນ້ອງ ແລ້ວມີແຈ່ວ. ມາເດີເນາະ ປ້າລຸງ ແມ່ໆ ເອັຟຊີ ສູ່ຜູ້ສູ່ຄົນ ກິນເຂົ້ານຳກັນພີ່ນ້ອງເອີຍ. ພໍ້ກັນຕອນເດິກໆ ພີ່ນ້ອງເອີຍເນາະ. ມີແຈ່ວ ແຈ່ວບີພີ່ນ້ອງ ທຳມື້ນັ້ນໄດ້ເຮັດ ມາພີ່ນ້ອງເນາະ. ຜູ້ໃດທີ່ເບິ່ງຢູ່ຕອນນີ້ເນາະ ໃຜຢາກເຂົ້າກໍຂໍໂທດຂໍອະໄພພີ່ນ້ອງເອີຍ ໄຂ້ພີ່ນ້ອງເອີຍເນາະ. ແລ້ວລອງເຄືອ ນີ້ແຫຼະພີ່ນ້ອງເອີຍ ຫຼັງຈາກທີ່ເລີກວຽກເລີກງານ ກໍຊິມີປະມານນີ້ເນາະ ກໍບໍ່ມີໂອກາດ ບໍ່ມີເວລາຖ່າຍຄລິບ ເຮົາກໍທ່ຽວໄປຫຍັງຫັ້ນນະພີ່ນ້ອງ. ມື້ນີ້ກໍຢາກແບບຢາກປ່ຽນບັນຍາກາດເນາະ ແຕ່ບໍ່ມີເວລາພີ່ນ້ອງ ຖ່າຍແຕ່ໃນຫ້ອງ ແລ້ວກໍເອັຟຊີ ແມ່ໆ ເອັຟຊີ ຜູ້ເບິ່ງເພິ່ນກໍເບື່ອເນາະ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ຈັ່ງໃດກໍຊ່ອຍເບິ່ງຄລິບໃຫ້ແດ່ພີ່ນ້ອງເນາະ. ມາເດີພີ່ນ້ອງເດີ. ແທບຊິບໍ່ມີເວລາເລີຍພີ່ນ້ອງ. ເລີກກໍເດິກເນາະ ຫາກິນນ້ຳ ກິນເຂົ້າກິນນ້ຳແລ້ວກໍນອນພີ່ນ້ອງ ເພາະວ່າສູ້ວຽກສູ້ງານຄືເກົ່າ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍເນາະ. ໃຫ້ເບິ່ງເດີ ແມ່ໆ ເອັຟຊີ ທຸກຄົນ ຜູ້ໃດທີ່ເຂົ້າມາເບິ່ງເນາະ. ນແຫຼະ ວ່າງໆພຸ້ນແຫຼະ ພີ່ນ້ອງເອີຍເນາະ ຖ້າວ່າມີໂອກາດເນາະ ຖ່າຍປ່ຽນບັນຍາກາດເນາະ. ວັນນັ້ນບໍ່ໄດ້ຢຸດ ວັນຢຸດກໍບໍ່ໄດ້ຢຸດ ພີ່ນ້ອງ. ວ່າງເຮັດເຮັດງານ ພີ່ນ້ອງ ງານຫຼາຍຢ່າງ. ແລະ ກັບບ້ານແຫຼະພີ່ນ້ອງ. ອັນນັ້ນກໍຄິດໄວ້ວ່າສົງການພີ່ນ້ອງ ວ່າຊິກັບບ້ານ. ກັບມາພັກຜ່ອນກ່ອນພີ່ນ້ອງເອີຍເນາະ. ກັບເມືອເຊົາເມື່ອຍພີ່ນ້ອງ ຈັ່ງລົງມາໃໝ່ເນາະ. ວ່າລົງມາກໍດົນເຕີບແລ້ວພີ່ນ້ອງ 2 ປີ ຖ້າຮອດສົງການກໍພໍດີຄົບ 3 ປີພີ່ນ້ອງເອີຍເນາະ. ແຕ່ມື້ນີ້ກໍລົງມາດົນແລ້ວລະ ແຕ່ວ່າກັບໄປກັບມາພີ່ນ້ອງ ລົງມາແຕ່ປີ 2021 ເນາະ ປະມານນີ້ແຫຼະ. ມານັ້ນລົງມາ ຕອນນັ້ນມານັ້ນຢູ່ນຳອ້າຍພີ່ນ້ອງເນາະ ຢູ່ລະຍອງ ເຮັດວຽກງານລ້າງລົດພີ່ນ້ອງ. ແລ້ວບັດນີ້ມາ ຕອນນີ້ມານັ້ນຢູ່ບາງກະດີພີ່ນ້ອງເນາະ ພະລາມ 2. ກະມາຕັ້ງຫຼັກຢູ່ນີ້ພີ່ນ້ອງ ກະດົນເຕີບເນາະ. ແລ້ວທີນີ້ວ່າສົງການວ່າຊິກັບພີ່ນ້ອງເອີຍ ຫາກັບ ຫາພັກຜ່ອນເນາະ ຈັ່ງຄ່ອຍລົງມາໃໝ່ພີ່ນ້ອງເອີຍ. ກໍເມື່ອຍ ກໍເມືອກັບພັກຜ່ອນເນາະ. ມາເບິ່ງບັນຍາກາດຢູ່ທາງບ້ານກ່ອນພີ່ນ້ອງເອີຍເນາະ ວ່າເປັນຈັ່ງໃດເນາະ ບັນຍາກາດທາງບ້ານເຮົາພີ່ນ້ອງ. ຖ້າເມືອຊ່ວງຍາມແລ້ງນີ້ ມັນອາດຈະຮ້ອນພີ່ນ້ອງ ເພາະວ່າມັນແດດໃນຊ່ວງຍາມແລ້ງເນາະ. ຖ້າເມືອຊ່ວງແບບຍາມຝົນພີ່ນ້ອງ ປະມານເດືອນ 5 ເດືອນ 5 ເດືອນ 6 ປະມານ ເຂົາກຳລັງຊິດຳນານະພີ່ນ້ອງ. ເຮົາເມືອກະໄຄແດ່ພີ່ນ້ອງເນາະ ມັນຫາກິນງ່າຍຢູ່ ຫາໜໍ່ໄມ້ ກັນກົບກັນຂຽດພີ່ນ້ອງ ທາງບ້ານເຮົາ ແຖວບ້ານນອກບ້ານນາເນາະ ທາງບ້ານມານີ້ ກັນກົບກັນຂຽດ ຫາກິນແບບທຳມະຊາດພີ່ນ້ອງ ທາງບ້ານ. ຫາໜໍ່ໄມ້ ການກົບການຂຽດກິນພີ່ນ້ອງ ຢູ່ແບບທຳມະຊາດເຮົາເນາະ ຢາກເມືອພັກຜ່ອນພີ່ນ້ອງ ຈັ່ງຄ່ອຍລົງມາໃໝ່ພີ່ນ້ອງ ລົງມາສູ້ຄືເກົ່າຫັ້ນ ມາເລີຍກໍເລີຍ ກໍມີຄວາມຝັນຕັ້ງໄວ້ເນາະ ເພາະວ່າຢາກໄດ້ບ້ານ ໄດ້ເຮືອນຢູ່ໃນຊານຫັ້ນແຫຼະພີ່ນ້ອງ ຢູ່ ເພື່ອຊິໄດ້ເຮືອນຫຼັງໜຶ່ງພີ່ນ້ອງ ກໍບໍ່ໄດ້ງ່າຍນະ. ເພື່ອຊິໄດ້ເງິນແຕ່ລະບາດ ບໍ່ແມ່ນທຳມະດາພີ່ນ້ອງເນາະ. ສຳລັບຄົນທີ່ແບບ ຄົນທີ່ແບບບໍ່ມີການສຶກສາຮຽນຮູ້ສູງເນາະພີ່ນ້ອງ ກິນເບິດແນ່. ນັ້ນແຫຼະ ກັບມາໃຊ້ຊີວິດແບບນີ້ເນາະ. ຖ້າຄົນທີ່ເຂົາຮຽນສູງກໍອາດຈະແບບເປັນຄູເປັນອາຈານພີ່ນ້ອງ. ກໍໄດ້ກິນເງິນດັງເງິນເດືອນພີ່ນ້ອງເນາະ. ສຳລັບຄົນທີ່ແບບມີການຮຽນຮູ້ຫຍັງກໍຫາຊອກວຽກທຳງອກທຳງານຢູ່ຝັ່ງໄທພີ່ນ້ອງເນາະ. ມັນກໍມີບາງບ່ອນພີ່ນ້ອງເນາະ ແບບຜູ້ໃດທີ່ວ່າຮຽນຈົບກໍໄປເປັນຄູເປັນອາຈານ ຫຼືວ່າເປັນທະຫານ. ບາງຄົນກໍຮຽນຈົບກໍບໍ່ໄດ້ເປັນຫຍັງກໍມີພີ່ນ້ອງ ລົງມາສູ້ວຽກສູ້ງານຢູ່ຝັ່ງໄທກໍມີເນາະ ຕາມທີ່ເພິ່ນໄດ້ເຫັນມາ. ເອົາ ໂອເຄພີ່ນ້ອງເນາະ ຈັ່ງໃດກໍສຳລັບຄລິບນີ້ ບັນນາກໍຊິຂໍຕົວລາຈົບຄລິບພຽງເທົ່ານີ້ເດີພີ່ນ້ອງເອີຍເນາະ. ກໍຊິຫາຫຼັບຫານອນພີ່ນ້ອງເອີຍ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວກໍຊິຫານອນພັກຜ່ອນພີ່ນ້ອງເອີຍເນາະ. ວ່າມື້ອື່ນກໍສູ້ວຽກສູ້ງານຄືເກົ່າ. ກິນແລ້ວແລ້ວສະເອີະພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ. ເອົາ ໂອເຄ ສຳລັບຄລິບນີ້ກໍຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ ຊ່ອຍເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາພີ່ນ້ອງເອີຍເນາະ. ສຳລັບຄລິບນີ້ ບັນນາກໍຂໍຕົວລ່ຳລາໄປກ່ອນ ໄວ້ພົບພໍ້ກັນຄລິບໜ້າພີ່ນ້ອງເອີຍເນາະ. ໂດຍພີ່ນ້ອງ ໂອເຄ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ແມ່ໆ FC ສູ່ຜູ້ສູ່ຄົນ ສຸຂະພາບຮ່າງກາຍແຂງແຮງເນາະ. ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຂອບບຸນຂອບຄຸນຫຼາຍໆເນາະ ທີ່ວ່າເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ສຳລັບຄລິບນີ້ກໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັນຄລິບຕໍ່ໄປພີ່ນ້ອງເນາະ.